ສະບາຍດີ, ພົບກັບລາຍການພາກິນພາເລາະໃນ EP ນີ້. ເຮົາເດີນທາງມາທີ່ພາກເໜືອ ກໍຄືຢູ່ທີ່ແຂວງຊຽງຂວາງ. ຖືວ່າບັນຍາກາດໂຄດງາມເລີຍ. ຕອນນີ້ເຮົາຢູ່ທີ່ພູຄູນ ເມືອງຄູນ ເວົ້າຜິດ. ໂອ້ຍ ພູຄູນແມ່ນຢູ່ພຸ້ນ. ຢູ່ເມືອງຄູນ ກໍກຳລັງຊິມຸ່ງໜ້າເຂົ້າສູ່ໂພນສະຫວັນ ຢູ່ທີ່ຕົວເມືອງໃຫຍ່ຂອງທາງຊຽງຂວາງເອງ. ແລ້ວຍົງຊິພາໄປເບິ່ງບັນຍາກາດ. ມື້ນີ້ເຮົາກໍຊິບໍ່ໄດ້ໄປເລາະຫຼາຍປານໃດ ແຕ່ເຮົາຊິເຮັດເມນູຫຍັງ? ຕົ້ມເປັດ ລາບເປັດກັບຕົ້ມເປັດ. ທາງເຈົ້າພາບເພິ່ນກຽມໄວ້ແລ້ວ. ດຽວຈວດກັນກັບພາກິນພາເລາະຂອງເຮົາ. ເອົາລະ ສຳລັບຕອນນີ້ເຮົາມາຮອດວັດເພຍວັດ ວັດເພຍວັດ ຊື່ຄ້າຍໆຄືກັບຢູ່ວຽງເຮົາເນາະ ແຕ່ວ່າວັດນີ້ມີປະຫວັດຍາວນານ ເຊິ່ງຄ້າຍໆກັບພະທາດພະນົມ ເພິ່ນໃຊ້ຜູ້ຍິງສ້າງ ຕາມທີ່ເພິ່ນເວົ້າສູ່ຟັງ. ກໍມາຮອດເປັນທີ່ຮຽບຮ້ອຍແລ້ວ ຫຼັງຈາກທີ່ມາຈາກເມືອງຄູນຫ່າງປະມານບໍ່ເທົ່າໃດຫຼັກນີ້ ປະມານຫົກເຈັດຫຼັກ ແລ້ວກໍຊິໄປກາບໄຫວ້ພະເຈົ້າອົງຕື້ ເຊິ່ງເປັນພະທີ່ເກົ່າແກ່ ແລ້ວກໍຍາວນານມາຕັ້ງແຕ່ສະໄໝບູຮານແລ້ວ. ເຊິ່ງເຮົາຊິເຂົ້າໄປເບິ່ງທາງດ້ານໃນເນາະ ແຕ່ວ່າກ່ອນຊິໄປນີ້ກໍຕ້ອງຊື້ປີ້ກ່ອນ ຊື້ປີ້ ຊື້ປີ້ກ່ອນ 5,000 ກີບ ຄົນໜຶ່ງ 5,000 ກີບ ເພື່ອເປັນການສົ່ງເສີມບູລະນະສ້າງສາວັດວາອາຮາມເນາະ. ດຽວເຮົາຊິພາເຂົ້າໄປທາງດ້ານໃນ. ແລະນີ້ຄືພະເຈົ້າໃຫຍ່ອົງຕື້ທີ່ຍົງໄດ້ກ່າວໄວ້ໃນກ່ອນໜ້ານັ້ນ ກໍຄືເປັນພະທີ່ເກົ່າແກ່ ແລະວັດນີ້ກໍຄືເພິ່ນໃຊ້ແຕ່ຜູ້ຍິງສ້າງວ່າຊັ້ນ. ນີ້ກໍຖືເປັນອີກໜຶ່ງທີ່ໃນສະໄໝແຕ່ກີ້ວ່າຊັ້ນຊະ ບໍ່ຮູ້ຊິເວົ້າຫຍັງ ແຕ່ກໍຖືວ່າເປັນວັດທີ່ສັກສິດວັດໜຶ່ງ ຄືວັດເພຍວັດ. ໃຜມາຊຽງຂວາງຕ້ອງໄດ້ມາກາບໄຫວ້ ມາສັກກາລະບູຊາຂໍພອນນຳທາງພະເຈົ້າໃຫຍ່ອົງຕື້. ແລະຫຼັງຈາກທີ່ຍົງກາບໄຫວ້ທາງພະເຈົ້າອົງຕື້ເປັນທີ່ຮຽບຮ້ອຍແລ້ວ ຍົງກໍຊິໄດ້ເດີນທາງຕໍ່ໄປມຸ່ງໜ້າໄປທີ່ໂພນສະຫວັນ ກໍຄືຢູ່ທີ່ໃຈກາງເມືອງຂອງທາງຊຽງຂວາງເນາະ. ກໍໃຊ້ເວລາຢູ່ປະມານ 20 ກວ່ານາທີ 20 ປາຍນາທີ ເພາະມັນຢູ່ທີ່ປະມານ 30 ປາຍຫຼັກ. ໂອເຄ ໄປ let's go. ໂອເຄ ຕອນນີ້ເຮົາຮອດຈຸດໝາຍຂອງເຮົາເປັນທີ່ຮຽບຮ້ອຍ ກໍຄືໂພນສະຫວັນ ກະຮອດບ້ານທາງຝ່າຍເຈົ້າພາບເພິ່ນລະ. ດຽວມື້ໜຶ່ງເຮົາຊິເຂົ້າໄປທາງດ້ານໃນ ໄປເບິ່ງວ່າເພິ່ນກຽມອີ່ຫຍັງໄວ້ແດ່ ແລ້ວກໍຊິໄປຊ່ອຍເພິ່ນເນາະ. ໄປ ລຸຍ! ຕອນນີ້ເຂົ້າມາທາງດ້ານໃນເຮືອນເປັນທີ່ຮຽບຮ້ອຍລະ ກໍຖືວ່າເປັນບັນຍາກາດທີ່ເຢັນ ລົມພັດຕະຫຼອດເລີຍ. ມັນຮູ້ສຶກວ່າມັນຄືຢູ່ໃນນ້ຳກ້ອນນີ້ແຫຼະ ອາກາດຕອນນີ້ເປັນຫວັດລະ. ບັນຍາກາດ ອັນນີ້ໝາກມອນໄຂ່ ເຫັນບໍ່? ໃຜເຄີຍເຫັນໝາກມອນໄຂ່ເດ້? ໝາກຂີ້ ໝາກມອນໄຂ່ ໝາກຂີ້ອະ ກິນໄດ້ໄດ໋ໝາກນີ້ນະ ແຊບໄດ໋ໝາກນີ້. ແລ້ວບັນຍາກາດ ເພິ່ນຊິໄປຈັບເປັດຈັບຫຍັງໄດ໋. ແຕ່ວ່າຕອນແລງນີ້ເຮົາຊິນັ່ງຊິວໆກັນຢູ່ນີ້ ເຮົາຊິນັ່ງຢູ່ນີ້ເລີຍ ບ່ອນນີ້ເລີຍ. ດຽວຊິພາໄປເບິ່ງເປັດ ໄປເບິ່ງເປັດເຈົ້າພາບ ມາເບິ່ງເປັດ ເຫັນບໍ່ ເຫັນບໍ່ ນີ້ກຽມ ເປັດເຫຼົ່ານີ້ ເປັດເຫຼົ່ານີ້ຈະບໍ່ລອດຝີມືພວກເຮົາ. ພວກເຮົາໄປແຂວງໃດແມ່ນເປັດຕາຍແຂວງນັ້ນ. ໂອເຄ ດຽວມື້ໜຶ່ງໄປເບິ່ງບັນຍາກາດອ້ອມໆໃນ ເອີ້ນວ່າການເຮັດກິນເນາະ ແລ້ວມື້ໜຶ່ງເຮົາຈຶ່ງມາເຈີກັນອີກເທື່ອໜຶ່ງ. ເປັນອີກໜຶ່ງທີມງານ ສະຫາຍໂຕ້ ເຢັນບໍ່? ອາກາດເປັນໃດ? ອາກາດດີບໍ່? ສະບາຍດີເລີຍ ຕອນນີ້ໂຄດເຢັນດີເລີຍ. ໂຄດເຢັນເລີຍນະ. ຕອນແລງບໍ່ມີບ່ອນເຈືອດອະ? ມີແຫຼະເນາະ ປີ້ງໝາ ນີ້ມັນເປັນບັນຍາກາດຂອງພໍ່ຄົວກຽມພ້ອມຊອຍຊີ້ນເປັດ ໄປໃສກໍຕ້ອງໄດ້ຊອຍເປັດຕະຫຼອດເນາະ. ອັນນີ້ເຮົາຂົ້ວກຳລັງເຮັດເລືອດແປງກັນບໍ່ຕອນນີ້? ແກງນີ້ອັນປຸງແລ້ວວ່າຍັງວະ? ມາເບິ່ງເນາະ ຝີມືຂອງພໍ່ຄົວຈາກທາງຊຽງຂວາງເຮົາ ເຮັດເລືອດແປງຊຽງຂວາງໃຫ້ກິນວ່າຊັ້ນ. ບັນຍາກາດພາຍໃນອ້ອມໆ ດຽວມື້ໜຶ່ງມາເບິ່ງບັນຍາກາດເຮົາ. ອີກໜຶ່ງບັນຍາກາດທາງດ້ານໃນເຮືອນຄົວຕອນນີ້ ອົບອວນໄປດ້ວຍບັນຍາກາດອັນແສນຄວັນ. ເອົາມາໃຫ້ລວມກັນໄໝ? ນີ້ບັນຍາກາດທາງພາຍໃນ ທາງພະແນກສັບກະສັບ ພະແນກຟັກກະຟັກ ພະແນກກິນກະກິນ ຍອມເລີຍ ຍົກຢ່າງດຽວຕອນນີ້. ບັນຍາກາດ ໂອ້ ໄປລະ ລົດແຕກ. ມາຮອດຊຽງຂວາງນີ້ ໄດ້ກິນຝີມືທາງພໍ່ຄົວເພິ່ນໄດ໋ນີ້. ພໍ່ຄົວຫຍັງເກາະ? ພໍ່ຄົວຍັງບໍ່ມີຊື່ ບໍ່ມີຊື່. ໂຕ້ຈັດການ ເອົາຄຳໃຫຍ່ໆເລີຍ. ພໍ່ຄົວນຶກ ນຶກບໍ່ອອກເລີຍ. ເອົາ ນຶກ ນຶກບໍ່ອອກເລີຍ. ບໍ່ແລ້ວ ຄິວຍັງ ຈັດໄປ ບັກນາວບີບໃສ່ຄັກໆ. ເອົາ ຊິກິນຢູ່ໃນ ກິນນອກແລ້ວ ຄຳໂອເລີຍ. ເປັນຈັ່ງໃດເລືອດແປງຊຽງຂວາງ? ຕ່າງຈາກເລືອດແປງສາລະວັນກັບອັດຕະປືບໍ່? ຕ່າງ ຕ່າງ ຕ່າງຫວາ? ຊຽງຂວາງມັນມີເຂົ້າຂົ້ວ. ໂອ້ ມັນມີເຂົ້າຂົ້ວ. ມາຊິມຝີມືຂອງຄົນໜຶ່ງກັບເລືອດແປງ ແຊບວ່າຊັ້ນ. ເອົາຄຳໃຫຍ່ ໂທຫາອີກູດູ ແປງນີ້ແຫຼະ. ສຽບອິນວັນນີ້ ບີບບັກນາວລົງໄປ ປ່ຽວໆ ຕັດຄາວ. ວ້າວ ເປັນຈັ່ງໃດ? ມັນຄືເລືອດແປງເລີຍ. ໂອ້ ນີ້ປີ້ງເປັດເຮົາ ແລະສຸດທ້າຍກໍໄດ້ລົງມືຈາກພໍ່ຄົວເຕີ. ໂອ້ ມາລະ ເມນູແຊບໆ ມື້ນີ້ທາງເຈົ້າພາບເພິ່ນຕ້ອນຮັບເປັນຢ່າງດີຫຼາຍ. ໂອ້ ຕ້ອງຂອບມົກຂອບໃຈເພິ່ນຫຼາຍໆເດີ. ນີ້ ອັນນີ້ມັນຕົ້ມເປັດເຮົາ ນີ້ມັນລາບເປັດ ນີ້ກໍເປັນເລືອດແປງ. ເອົາໄປນີ້ ອຸ້ຍ ໂຕນີ້ແມ່ນຕ່າງຫາກ ໂຕນີ້. ບັນຍາກາດ ອາກາດເຢັນດີມື້ນີ້ນະ ອາກາດແບບສຸດເລີຍ. ຮ້ອນ ຮ້ອນ. ໂອເຄ ມາ ຕອນນີ້ມາພ້ອມແລ້ວ ພ້ອມລຸຍແລ້ວ. ໂອ້ຍ ເລືອດແປງກໍກິນແລ້ວ ແຊບ. ດຽວມາຕົ້ມເປັດກ່ອນ ທີ່ເບິ່ງຕອນບັກຫຼາຍໆເລີຍ ເຫັນບໍ່? ຕອນບັກຫຼາຍໆ ແລ້ວເຮົາຕ້ອງເລືອກເອົາໂຕແຊບໆ ເອົາໂຕຫົວໃຫຍ່ເລີຍເດີ. ດຽວມາຊິມເບິ່ງນ້ຳກ່ອນ. ມາລະ ມາໄດ້ ມາໄດ້ ສົມຄັກ. ໂຄດມັນ ດຽວຊິລາບອີກ ມະນາວ ຕອກເອົາໂລດ ມັກເອົາເລີຍ ຕອກເອົາເລີຍ. ລາບມັນຕ້ອງກິນກັບເກືອ ຈັດໄປ. ປະໄວ້ກ່ອນແມ່ລູກ ກິນກ່ອນບໍ? ເຂົ້າໄປໜ້ອຍ. ຕອນນີ້ໄດ້ຫົວເປັດມາແລ້ວເນາະ ຝີມືພໍ່ຄົວເຕີ ແລ້ວກະເອືອບນີ້ແມ່ນຝີມືໃຜບໍ່ຮູ້ ຝີມືຫົວໜ້າ. ສະໝອງ ເປັນຈັ່ງໃດອ້າຍ ເປັນຈັ່ງໃດ? ຫວານນິດໆ ແຕ່ແຊບ ກົມກ່ອມ. ສຳຄັນກໍຄືມັນອັນນັ້ນ ບໍ່ຍາກຫວາ ແຊບໆ. ໂອເຄ ມາຄົນອື່ນເດີ ກິນຫຼາຍແລ້ວ ນອນລໍ ບໍ່ມີຫ້ອງ. ບັນຍາກາດໃນຮອບໆຄ່ຳຄືນນີ້ແລ້ວເນາະ. ໂອເຄ ຕອນນີ້ຍຸງກໍເຂົ້າມານອນເປັນທີ່ຮຽບຮ້ອຍລະ ກໍຖືວ່າບັນຍາກາດມ່ວນຊື່ນຫຼາຍມື້ນີ້. ກະປິດຄລິບກັນພຽງເທົ່ານີ້ ໄວ້ດຽວຍຸງໄປທົ່ງໄຫຫີນ ຍຸງຊິຖ່າຍຄລິບໃຫ້ເບິ່ງອີກວ່າທົ່ງໄຫຫີນນະ ຈະມີຄວາມສວຍງາມສ່ຳໃດແດ່ເນາະ. ແຕ່ວ່າຕອນນີ້ຍຸງກໍຊິໄດ້ນອນກ່ອນລະ. Good night ສະບາຍດີ.